ເມນູນີ້ມີຊື່ວ່າປາສະລິດຟູ ຈະເອົາມາຈືດໃຫ້ມັນຟູໆ ກອບໆ ແບບນີ້ເນາະ. ປານີ້ແມ່ນຂ້ອຍຊື້ຢູ່ເຈມາກເນາະ. ລົດຊາດຂອງເນື້ອປານີ້ມັນຈະອອກເຄັມໆເດີ ມັນຈະບໍ່ໄດ້ຈືດ. ຖ້າໃຜໄດ້ເຄີຍກິນນະ ກະຄືຈະຮູ້ເນາະ. ແຕ່ວ່າໄຂ່ຂອງມັນຫັ້ນນະແຊບເດ້. ຫຼັງຈາກຂ້ອຍລ້າງລຽບຮ້ອຍແລ້ວ ເຮົາກະເອົາມາໜຶ້ງເນາະ ປະມານ 20 ນາທີມັນກະສຸກລະ. ເນື້ອປານີ້ນະ ມັນຈະອ່ອນນຸ້ມ ແລ້ວກະສຸກໄວ. ອັນນີ້ແມ່ນເຮົາຕ້ອງໄດ້ລອກເອົາຊີ້ນອອກເນາະ ແລ້ວເອົາກ້າງຫັ້ນນະເອົາໄປຖິ້ມ ຈະເອົາແຕ່ເນື້ອປາມັນເນາະ. ແລ້ວກ່ອນຈະເອົາໄປຈືດນີ້ ເຮົາກໍຕ້ອງຕຳໃຫ້ມັນມຸ່ນໆ ເພື່ອເວລາຈືດແລ້ວມັນຈະຟູກອບດີ. ສ່ວນຫຼາຍເມນູຈືດຟູໆ ກອບໆ ແບບນີ້ເນາະ ຂ້ອຍຈະເຫັນເຂົາເຈົ້າເອົາປາດຸກ ຫຼືວ່າປາທູບໍ ເຂົາເຈົ້າຈະຕຳໆ ແລ້ວກໍເອົາໄປຈືດທອດເນາະ. ແຕ່ຂ້ອຍເຫັນວ່າປາສະລິດຫັ້ນນະ ມັນມີຊີ້ນ ແລ້ວກໍເນື້ອປາມັນຫຼາຍຫັ້ນນະ ກໍເລີຍວ່າເໝາະໃນການເຮັດປາຟູ. ຫຼັງຈາກນັ້ນຂ້ອຍກໍໃສ່ນ້ຳມັນໄປສອງບ່ວງເນາະ ເພື່ອໃຫ້ເວລາຕຳມັນລະອຽດ ແລ້ວມັນກະເວລາທອດມັນກໍຈະຟູໄດ້ດີ. ລະດັບໄຟນະ ເຮົາຕ້ອງໃຊ້ໄຟແຮງເນາະ ເພາະວ່າປາເຮົາກະສຸກແລ້ວ ມີແຕ່ເຮົາເອົາລົງທອດເພື່ອໃຫ້ມັນເຫຼືອງມັນກອບ. ຖ້າເຫັນມັນເຫຼືອງແບບນີ້ເນາະ ເຮົາກະຕຽມເອົາຂຶ້ນ. ຕ້ອງໃຊ້ໄຟແຮງອີ່ຫຼີເນາະ ເວລາລົງທອດ. ດຽວໃຫ້ຟັງສຽງຮອບທີສອງ. ຄວາມກອບນີ້ແມ່ນບໍ່ໃຫ້ວ່າເລີຍເນາະ. ປົກກະຕິນີ້ເຂົາເຈົ້າຈະໃຊ້ນ້ຳມັນຫຼາຍໃດ໋ ແຕ່ຂ້ອຍຄິດວ່າໃຊ້ນ້ຳມັນສ່ຳນີ້ກໍພໍດີ ເພາະວ່າມັນກະອົມນ້ຳມັນຫຼາຍລະໃດ໋. ອັນນີ້ນະ ເມນູນີ້ນະ ແມ່ນເພີ່ມນ້ຳໜັກອີ່ຫຼີເນາະ ແຕ່ວ່າເລື່ອງຄວາມແຊບນີ້ແມ່ນຮັບປະກັນ.